ຟູດແພນດ້າຄັ້ງແລກເປັນຈັ່ງໃດ? ດຽວເລົ່າໃຫ້ຟັງ. ຊາເລັນເວົ້າໜ້າກ້ອງເນາະ 30 ມື້. ມື້ນີ້ເຮົາຊິມາໃນເລື່ອງຂອງການຂັບຟູດແພນດ້າເທື່ອທຳອິດເນາະ. ກັບໄປຕອນ 2020 ທີ່ວ່າປະເທດເຮົາລັອກດາວຢູ່ ເຮົາກະໄດ້ເຊົ່າຫ້ອງ ພໍດີກັບບ້ານ ຕອນນັ້ນຢູ່ທ່າແຂກ ເຊົ່າຫ້ອງໄວ້ 9 ເດືອນ ຕັດສິນໃຈຂຶ້ນມາເຮັດວຽກ ຫາວຽກເຮັດຢູ່ວຽງຈັນເນາະ. ຕອນນັ້ນເຮັດອັນຫຍັງບໍ່ໄດ້ເລີຍ ກະເລີຍໄປສະໝັກວຽກໄວ້ຫຼາຍບ່ອນ ແລ້ວກະໄປຂັບຟູດແພນດ້າລໍຖ້າເນາະ ລະຫວ່າງທີ່ລໍຄຳຕອບຈາກວຽກ. ແຕ່ກະການຂັບຟູດແພນດ້າເທື່ອນີ້ກະເປັນຄັ້ງແລກໃນຊີວິດທີ່ເຮັດໂຕເດລິເວີຣີເນາະ. ຂັບໄດ້ຢູ່ປະມານ 7 ມື້ ຊ່ວງມື້ທີ 6 ມື້ທີ 7 ນີ້ຄ່ອນຂ້າງດຸເດືອດ ເພາະເລີ່ມຮູ້ເສັ້ນທາງຫຼາຍຂຶ້ນ ຮູ້ວ່າອໍເດີຊ່ວງໃດມັນຫຼາຍເນາະ. ປະມານສະເລ່ຍຕໍ່ມື້ຕອນນັ້ນຢູ່ປະມານ 15 ຫາ 20 ຖ້ຽວ. ຄັນມື້ໃດໄດ້ຮອດ 25 ຖ້ຽວ 30 ຖ້ຽວນີ້ຖືວ່າກົ້ນບວມເນາະ ກົ້ນບວມເລີຍ. ແລ້ວກະໄດ້ເງິນຢູ່ປະມານ 5-6 ແສນບໍ ປະມານນີ້ແຫຼະ ບໍ່ຈື່ຄັກ. ແຕ່ວ່າມັນມີເຄສໜຶ່ງທີ່ຕາຕຶງໃຈເລີຍ ອໍເດີພິເສດ ອໍເດີນີ້ ຊ່ວງມື້ທີ 7 ມື້ທີ 8 ແລ້ວແຫຼະ. ມັນເປັນອໍເດີທີ່ເຮົາເລີ່ມຈາກຢູ່ໃນເມືອງແຖວເຂດທົ່ງສາງນາງເນາະ ເຮົາໄປສົ່ງ. ແລ້ວທີນີ້ການຮັບອໍເດີຫັ້ນນະ ຖ້າຫາກວ່າມີອໍເດີເບິ່ນຕໍ່ຫັ້ນນະ ແບບຮັບຕໍ່ບໍ່ຫັ້ນນະ ແລ້ວຕອນນັ້ນປະມານ 11 ໂມງລະ ເຮົາກໍຮັບຕໍ່ ຮັບຕໍ່ແລ້ວມັນຕ້ອງໄປສົ່ງຢູ່ດອນນູນເນາະ. ຫຼັງຈາກເຮົາໄປສົ່ງຢູ່ດອນນູນ ເຮົາກໍຄິດວ່າຊິກັບ ແຕ່ມັນກໍມີອໍເດີຕໍ່ເຂົ້າມາອີກວ່າ ຖ້າຫາກດອນນູນໄປດ່ານຊ້າງ ໂອ້ໂຫ ດ່ານຊ້າງ ຟີລເກືອບດົງໝາກຄາຍເນາະ ແລະເຂົ້າໄປໃນຫ້ອມອີກປະມານ 2-3 ໂລ ປະມານນີ້ແຫຼະ ເຮົາບໍ່ຈື່. ຕອນນັ້ນຫົນທາງດ່ານຊ້າງກໍຍັງບໍ່ແລ້ວ ແລ້ວກະທາງດິນແດງ ຝົນຕົກ ຂີ້ຕົມນີ້ແບບເຕັມແມັກ ຂີ້ຕົມມັນເຕັມແມັກອີ່ຫຼີ ແລ້ວກະສອງຂ້າງມີແຕ່ປ່າ ແລ້ວກະມືດເນາະ ຕິດຕໍ່ລູກຄ້າກະຍາກຕອນນັ້ນ ແຕ່ກະຕັດສິນໃຈໄປສົ່ງ. ຫຼອນຈັດເລີຍ ເປັນປະສົບການທີ່ແປກດີ ເຈັບກົ້ນດີ ແລ້ວກະຄັ້ງແລກໃນການໃຊ້ແອັບເດລິເວີຣີ ກະແຊໃຫ້ຟັງປະມານນີ້ເນາະ. ແລ້ວເຈີກັນອາຊີບຕໍ່ໄປ ບາຍ.